ກອງປະຊຸມໃຫຍ່ຄັ້ງທີ 5 ຂອງໜ່ວຍຜັງຮາກຖານສະຫະພັນຮົບເກົ່າແຂວງຈຳປາສັກ ໄດ້ຈັດຂຶ້ນ ແລະ ອັດລົງດ້ວຍຜົນສຳເລັດອັນຈົບງາມ ໃນວັນທີ 15 ເດືອນພຶດສະພານີ້ ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ສະໜັ່ນ ສີພາພົມມະຈັນ ຮອງເລຂາພັກແຂວງ, ຫົວໜ້າຄະນະຈັດຕັ້ງແຂວງຈຳປາສັກ, ມີສະຫາຍພັນເອກ ບຸນມາກ ວິລະວົງ ເລຂາໜ່ວຍຜັງຮາກຖານ, ປະທານສະຫະພັນຮົບເກົ່າແຂວງຈຳປາສັກ, ມີຄະນະຈັດຕັ້ງແຂວງ, ຄະນະໜ່ວຍພັກສະຫະພັນຮົບເກົ່າແຂວງ, ຕະຫຼອດຮອດຜູ້ແທນສົມບູນ ແລະ ແຂກຖືກເຊີນເຂົ້າຮ່ວມ. ສະຫາຍພັນເອກ ບຸນມາກ ວິລະວົງ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ. ຈາກນັ້ນ ສະຫາຍພັນໂທ ຄຳແສນ ພົດຈະນະກິດ ປະທານກວດກາໜ່ວຍຜັງຮາກຖານສະຫະພັນຮົບເກົ່າແຂວງຈຳປາສັກ ໄດ້ຜ່ານບົດລາຍງານການເມືອງທັງສອງພາກ, ເຊິ່ງໄດ້ຍົກໃຫ້ເຫັນດ້ານດີ, ຂໍ້ຄົງຄ້າງທີ່ຕ້ອງແກ້ໄຂ ແລະ ບົດຮຽນທີ່ຖອດຖອນໄດ້ໄລຍະ 5 ປີຜ່ານມາ. ຄະນະໜ່ວຍຜັງຮາກຖານສະຫະພັນຮົບເກົ່າແຂວງຈຳປາສັກ ໄດ້ນຳພາຊີ້ນຳອົງການຈັດຕັ້ງສະຫະພັນຮົບເກົ່າ ເຄື່ອນໄຫວຕາມພາລະບົດບາດໜ້າທີ່ຂອງຕົນ, ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກແຂວງ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງຕົນຢ່າງຕັ້ງໜ້າ, ເພື່ອນຳເອົາແນວທາງຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງລັດ ລົງເຜີຍແຜ່ສູ່ຮາກຖານຢ່າງກວ້າງຂວາງເລິກເຊິ່ງ ແລະ ໜັກແໜ້ນ. ອັນພົ້ນເດັ່ນແມ່ນການສ້າງໃຫ້ສະພາບມີຄວາມສະຫງົບ, ໂດຍນຳເອົາແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບ ລົງຈັດຕັ້ງຜັນຂະຫຍາຍໃຫ້ກາຍເປັນຂອງທົ່ວປວງຊົນຢ່າງຮອບດ້ານ, ຊຸກຍູ້ອົງການຈັດຕັ້ງຊາວໜຸ່ມ, ສຶກສາອົບຮົມຄົນຮຸ່ນໃໝ່ໃຫ້ມີຄຸນນະພາບ, ມີແນວຄິດຮັກຊາດ, ຮັກບ້ານເກີດເມືອງນອນ, ຮັກລະບອບໃໝ່, ຕີຖອຍທຸກປາກົດການຫຍໍ້ທໍ້ໃນສັງຄົມໃຫ້ນັບມື້ໝົດໄປ, ເດັດດ່ຽວຕອບຕ້ານທຸກກົນອຸບາຍຫັນປ່ຽນໂດຍສັນຕິຂອງອິດທິກຳລັງປໍລະປັກ ແລະ ຄົນບໍ່ຫວັງດີ. ໄປພ້ອມກັບການປຸກລະດົມຊຸກຍູ້ໃຫ້ອຳນາດການປົກຄອງທຸກຂັ້ນ ຕັ້ງໜ້າສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃຫ້ປາກົດຜົນເປັນຈິງ. ຄະນະໜ່ວຍພັກຮາກຖານສະຫະພັນຮົບເກົ່າແຂວງ ໄດ້ຖືກຮັບຮອງເປັນໜ່ວຍພັກຮູ້ນຳພາຮອບດ້ານ 5 ປີຊ້ອນ ແລະ ເປັນຄະນະໜ່ວຍພັກປອດໃສເຂັ້ມແຂງໜັກແໜ້ນສອງສະໄໝ. ໃນກອງປະຊຸມໄດ້ຮັບຟັງການຜ່ານບົດສຳຫຼວດການນຳພາລວມ ແລະ ຜ່ານມາດຖານເງື່ອນໄຂຂອງຜູ້ສະໝັກເຂົ້າເປັນຄະນະໜ່ວຍຜັງຮາກຖານສະຫະພັນຮົບເກົ່າແຂວງ ແລະ ໄດ້ດຳເນີນການປ່ອນບັດຄັດເລືອກເອົາຄະນະໜ່ວຍພັກຊຸດໃໝ່. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສານເລືອກເອົາສະຫາຍພັນເອກ ບຸນມາກ ວິລະວົງ ເປັນເລຂາໜ່ວຍຜັງຮາກຖານ, ສະຫາຍພັນໂທ ບຸນເນືອງ ສີພາ ເປັນຮອງເລຂາໜ່ວຍພັກ, ສະຫາຍພັນໂທ ຄຳແສນ ພົດຈະນະກິດ ເປັນປະທານກວດກາພັກຂອງໜ່ວຍພັກຮາກຖານສະຫະພັນຮົບເກົ່າແຂວງຈຳປາສັກສະໄໝທີ 5. ໂອກາດນີ້ກໍໄດ້ຮັບຟັງການມີຄຳເຫັນໂອ້ລົມຈາກສະຫາຍ ສະໜັ່ນ ສີພາພົມມະຈັນ ເພື່ອເປັນທິດທາງໃນການຈັດຕັ້ງປະຕິບັດວຽກງານໃນຕໍ່ໜ້າ ໃຫ້ປາກົດຜົນເປັນຈິງ ແລະ ມີຄວາມໜັກແໜ້ນເຂັ້ມແຂງຂຶ້ນເປັນກ້າວໆ.